ສະບາຍດີທຸກໆຄົນ. ມື້ນີ້ເຮົາມີບົດຮຽນພິເສດ ເພາະວ່າເຮົາຈະນຳໃຊ້ລະບົບ AI ເພື່ອເປັນເຄື່ອງມືທີ່ຈະຊ່ວຍໃຫ້ເຮົາຮຽນ ແລະ ຝຶກຊ້ອມຄຳສັບພາສາອັງກິດ. ລະບົບ AI ນີ້ຈະມີສອງລະບົບຫຼັກໆ, ໜຶ່ງແມ່ນ ChatGPT, ສອງແມ່ນ Gemini. ເຮົາຈະໃຊ້ Gemini ເພາະວ່າ Gemini ນີ້ຈະແປຄຳສັບແມ່ນກວ່າ ChatGPT. ເລີ່ມເລີຍເນາະ. ຂັ້ນຕອນທີໜຶ່ງ ແມ່ນກົດລິງຢູ່ລຸ່ມນີ້ ຫຼື ພິມຕາມເທິງນີ້ກໍໄດ້ gemini.google.com. ເມື່ອໄປແລ້ວ ເຮົາຈະເລີ່ມຄົ້ນຫາຄຳສັບທີ່ກ່ຽວກັບຮ້ານອາຫານ. ເຮົາຈະພິມວ່າ vocabulary related to the restaurant. Restaurant ນີ້ເຮົາບໍ່ຈຳເປັນໃສ່ກໍໄດ້, ຖ້າຢາກຮຽນກ່ຽວກັບເລື່ອງອື່ນ ເຮົາກໍສະຫຼັບຄຳໃສ່. ຍົກຕົວຢ່າງ ສະຖານີລົດໄຟ train station, ເດີ່ນຍົນ airport, ໂຮງແຮມ hotel, ໂຮງໝໍ hospital. ຫຼັງຈາກເຮົາພິມຄຳສັ່ງແລ້ວ, ເຮົາຕ້ອງກົດລູກສອນຢູ່ຂວາມື ເພື່ອຈະສົ່ງຄຳສັ່ງໄປຫາ Gemini ແລ້ວ Gemini ຈະຕອບມາ ແລ້ວຈະເປັນລາຍການຄຳສັບອອກມາ ແລ້ວທຸກໆຄຳສັບຈະແປເປັນພາສາອັງກິດ. ຂັ້ນຕອນຕໍ່ໄປ ເຮົາຕ້ອງອອກຄຳສັ່ງໃຫ້ວ່າ ແປຄຳສັບເປັນພາສາລາວ ຫຼື ພາສາໄທ. ເຮົາຈະອອກຄຳສັ່ງວ່າ translate each term and its definition to Lao. ຖ້າຢາກໄດ້ພາສາໄທ ເຮົາກໍສະຫຼັບອອກເປັນ Thai. ຫຼັງຈາກເຮົາອອກຄຳສັ່ງແລ້ວ, ກົດລູກສອນຢູ່ຂວາມືອີກເທື່ອໜຶ່ງ. ບັດນີ້ເຮົາຈະເລື່ອນເບິ່ງວ່າແຕ່ລະຄຳສັບແປຈັ່ງໃດເນາະ. ສ່ວນຫຼາຍກໍຖືກຕ້ອງຢູ່, ແຕ່ວ່າມີສອງຄຳສັບທີ່ເຫັນໄດ້ເລີຍວ່າແປຜິດ. ຍົກຕົວຢ່າງ dessert, Gemini ແປວ່າເຂົ້າຫຼັງ ຫຼື ອາຫານຫຼັງ. ທີ່ຈິງມັນແມ່ນຂອງຫວານ. ອີກຄຳໜຶ່ງເນາະ spoon ຄວນເປັນບ່ວງ, ແຕ່ Gemini ແປວ່າບອນ. ຄວາມແມ່ນໃນການແປຂອງ Gemini ນີ້ຈະມີຢູ່ປະມານ 70 ຫຼື 80% ເທົ່ານັ້ນ. ສະນັ້ນແລ້ວ ຖ້າເຫັນຄຳສັບໃດທີ່ແປອອກມາແບບແປກໆ ຫຼື ຕະຫຼົກໆນີ້ ຄວນຄົ້ນຄວ້າຕື່ມ. ຍົກຕົວຢ່າງ ໄປກວດເບິ່ງຢູ່ Google Translate ກໍໄດ້ ຫຼື ຖາມຜູ້ໃດຜູ້ໜຶ່ງກໍໄດ້ທີ່ຮູ້ຫຼາຍກວ່າເຮົາ ຫຼື ຝາກຄອມເມັນຢູ່ລຸ່ມນີ້ກໍໄດ້. ຂັ້ນຕໍ່ໄປ ເຮົາຄວນທ່ອງທຸກໆຄຳສັບ ແລະ ຄວາມໝາຍຂອງແຕ່ລະຄຳສັບໃຫ້ຈື່. ຖ້າວ່າເຮົາໝັ້ນໃຈແລ້ວ, ເຮົາຄວນອອກຄຳສັ່ງໃຫ້ Gemini ໂຈດເຮົາ ເພື່ອເປັນການທົດສອບວ່າເຮົາຈື່ຄຳສັບຫຼືບໍ່. ຄຳສັ່ງຕໍ່ໄປແມ່ນ Give me a multiple choice quiz on each term's definition in Lao. Quiz ໝາຍຄວາມວ່າໂຈດແບບສັ້ນໆ. Multiple choice quiz ໝາຍຄວາມວ່າໂຈດປະເພດທີ່ມີຄຳຕອບໃຫ້ເຮົາເລືອກໄດ້. ໂອເຄ, ບັດນີ້ເຮົາຈະເບິ່ງຕົວຈິງເນາະ. ເຮົາພິມຄຳສັ່ງລົງໄປ. ພິມຄຳສັ່ງລົງໄປແລ້ວ, ເຮົາກໍຈະກົດລູກສອນຢູ່ຂວາມື. ຫຼັງຈາກນັ້ນ Gemini ກໍຈະຕອບມາດ້ວຍຂໍ້ໂຈດ. ມັນຈະຖາມເຮົາວ່າຄຳສັບນີ້ແປວ່າຫຍັງ, ແລ້ວເຮົາກໍເລືອກເອົາເລີຍຈາກ A B C D. ແລ້ວເຮົາກໍພິມຄຳຕອບໃສ່ໃນຄຳສັ່ງ ແລ້ວກໍກົດລູກສອນ. ແລ້ວ Gemini ກໍຈະຕອບມາອີກເທື່ອໜຶ່ງ ແລ້ວມັນຈະບອກວ່າຖືກຫຼືຜິດ. ໃນກໍລະນີນີ້ມັນບອກວ່າ correct ແປວ່າຖືກຕ້ອງ. ຖ້າວ່າເຮົາຕອບຜິດ Gemini ກໍຈະບອກວ່າຜິດ incorrect. ນອກຈາກນັ້ນ Gemini ກໍຈະບອກວ່າຄຳຕອບທີ່ຖືກຕ້ອງແມ່ນຫຍັງ The correct answer is. ຖ້າວ່າເຮົາບໍ່ຮູ້ຄຳຕອບ, ເຮົາບອກ Gemini ໄດ້ວ່າ I don't know ແລ້ວ Gemini ກໍຊິປ້ອນຄຳຕອບກັບມາ. ຖ້າວ່າໂຈດຈົບໄປແລ້ວ, Gemini ຈະບອກວ່າ quiz complete. ແຕ່ວ່າຖ້າເຮົາຕ້ອງການໂຈດຕື່ມ, ເຮົາຂໍໄດ້ດ້ວຍຄຳສັ່ງ more please ຫຼື more ລ້າໆກໍໄດ້. ຖ້າວ່າເຮົາຢາກເຊົາໂຈດ, ເຮົາອອກຄຳສັ່ງໄດ້ວ່າ end quiz. ສະຫຼຸບແລ້ວທຸກໆຄົນ, AI ນີ້ເປັນປະໂຫຍດຫຼາຍໃນການຮຽນ, ໃນການຝຶກຊ້ອມ. ມັນເປັນແບບວ່າມີຜູ້ໃດຜູ້ໜຶ່ງມານັ່ງໃກ້ຄຽງເຮົາ ແລ້ວຊ່ວຍເຫຼືອເຮົາ. ເຊື່ອໄດ້ໂລດວ່າໃນອະນາຄົດໃກ້ໆນີ້ ຈະມີການປັບປຸງຂຶ້ນຫຼາຍກວ່ານີ້ອີກ. ຄອຍຕິດຕາມ. ໂຊກດີ.